ສາວແອນນີ ຈັນດາລາສານ ມິສ ທູຣິຊຶມ ເວີລ ລາວ 2018 ເຫີນຟ້າພິຊິດມົງກຸດແລ້ວທີ່ແດນມັງກອນປະເທດຈີນໃນອາທິດທີ່ຜ່ານມາ, ພ້ອມກັບການເດີນທາງໄປເຜີຍແຜ່ຄວາມເປັນລາວ, ປະເພນີອັນງົດງາມສູ່ສາຍຕາຊາວໂລກຕື່ມອີກ ເທິງເວທີການປະກວດ ມິສ ທູຣິຊຶມ ເວີລ 2019 ທີ່ເມືອງຊັນຢາ ປະເທດຈີນ. ສຳລັບເວທີດັ່ງກ່າວກໍຈະມີການປະກວດຢ່າງເປັນທາງການໃນວັນທີ 10 ຕຸລາທີ່ຈະມາເຖິງນີ້ ແລະ ກໍມີສາວງາມຈາກທົ່ວໂລກຮ່ວມເຂົ້າພິຊິດມົງກຸດ, ຮ່ວມແລກປ່ຽນວັດທະນະທຳຂອງແຕ່ລະຊາດ. ສຳລັບເວທີດັ່ງກ່າວກໍມີການເກັບຕົວເປັນທີ່ຮຽບຮ້ອຍແລ້ວໃນຕົ້ນອາທິດທີ່ຜ່ານມາ. ສາວແອນນີ ຈັນດາລາສານ ສາວງາມຈາກປະເທດລາວ ກໍໂດດເດັ່ນສວຍງາມບໍ່ແພ້ສາວງາມຈາກຊາດໃດເລີຍ, ຖືວ່າເປັນຕົວເຕັງໃນເວທີນີ້ເລີຍກໍວ່າໄດ້. ເພາະວ່າຫຼາຍໆຄົນຈັບຕາມອງ ນາງອາດມີລຸ້ນມົງໃນເວທີດັ່ງກ່າວ. ຈັ່ງໃດກອງເຊຍຊາວລາວຂອງພວກເຮົາ ຢ່າລືມສົ່ງກຳລັງໃຈໃຫ້ນ້ອງຕື່ມກໍແລ້ວກັນ ເພື່ອໃຫ້ໄດ້ຮັບລາງວັນມາເປັນຂອງຂວັນຝາກພໍ່ແມ່ພີ່ນ້ອງຊາວລາວຂອງພວກເຮົາໃນເວທີ ມິສ ທູຣິຊຶມ ເວີລ 2019.